ມີໃຜເຄີຍກິນບໍ່ ເຂົ້າຕົ້ມມັດ ຫຼືວ່າເຂົ້າຕົ້ມຕັດ ເຂົ້າຕົ້ມສະໄໝໂບຮານ ແຕ່ວ່າລົດຊາດຫັ້ນແຊບໆ. ຕົ້ມສຸກແລ້ວ ໝາກກ້ວຍກໍຈະອອກສີແດງໆແບບນີ້ເລີຍ. ຕັດອອກຈາກກັນ ແລ້ວກໍເອົາມາໂຮຍໝາກພ້າວຂູດ ໃສ່ໝາກງາພ້ອມເພີ່ມຄວາມຫອມ. ລົດຊາດຫັ້ນແຊບຫຼາຍ ນຸ້ມກຳລັງດີ. ຜູ້ໃດທີ່ຢາກກິນ ແລະ ເຮັດບໍ່ເປັນ ຄລິບນີ້ຂ້ອຍກໍຈະມາບອກວ່າເຮັດແບບໃດ. ມາເລີ່ມຈາກການຫໍ່ເຂົ້າຕົ້ມກ່ອນ. ກ່ອນທີ່ຈະຫໍ່ເຂົ້າຕົ້ມ ກໍເອົາເຄື່ອງທຸກຢ່າງໄປໝ່າກ່ອນເດີ. ໃນເຂົ້າຕົ້ມໜຶ່ງມັດກໍຈະມີແກ່ນຖົ່ວດຳ. ນາງເອົາແກ່ນຖົ່ວດຳນີ້ໄປໝ່າປະມານ 5 ຊົ່ວໂມງ ວ່າຈະໝ່າຂ້າມຄືນເລີຍກໍໄດ້ຄືກັນ. ແລ້ວກໍຈະມີເຂົ້າໜຽວເຂົ້າສານ. ເຂົ້ານີ້ກໍເອົາໄປໝ່າກ່ອນ. ບາງຄົນມັກງ່າຍຫັ້ນບໍ່ໝ່າຫຍັງເລີຍ, ແຕ່ສຳລັບຂ້ອຍຫັ້ນຕ້ອງໄດ້ໝ່າກ່ອນ ເພື່ອວ່າເອົາໄປຕົ້ມຫັ້ນຈະສຸກໄວກວ່າ. ແລ້ວກໍຈະມີໝາກກ້ວຍນ້ຳ. ໝາກກ້ວຍນ້ຳນີ້ເອົາໂຕມັນສຸກໆແດ່. ຫຼັງຈາກທີ່ໄດ້ເຄື່ອງແລ້ວກໍມາກຽມຕອງ. ຕອງຂອງຂ້ອຍຈະເປັນຕອງແຊ່ແຂງມາ ກໍຈະເປັນສີໝາດໆຈັກໜ້ອຍ. ຖ້າຜູ້ໃດມີຕອງສົດແຮ່ງຄັກທຸກຄົນ. ເລີ່ມຫໍ່ກັນເລີຍ. ເຊັດຕອງລຽບຮ້ອຍ ແລ້ວກໍຈີກຕອງໃຫ້ເປັນແຜ່ນອາວໃຫຍ່ໜ້ອຍໜຶ່ງ ແລ້ວກໍເອົາໃບຕອງມາຊ້ອນກັນສອງຊ້ອນ. ຫຼັງຈາກນັ້ນກໍເອົາແກ່ນຖົ່ວລົງມາໃສ່, ຫຼາຍກໍໃສ່ຫຼາຍ ມັກໜ້ອຍກໍໃສ່ໜ້ອຍເດີ. ຫຼັງຈາກນັ້ນກໍເອົາເຂົ້າສານມາໃສ່ ແລ້ວມາຕໍ່ດ້ວຍໝາກກ້ວຍ. ໜຶ່ງຫໍ່ນາງຈະໃສ່ໝາກກ້ວຍໜ່ວຍໜຶ່ງ. ໃສ່ໝາກກ້ວຍແລ້ວເອົາເຂົ້າສານມາປົກໃສ່ທາງເທິງຂອງໝາກກ້ວຍ ແລ້ວກໍມາເລີ່ມຫໍ່ກັນເລີຍ. ເບິ່ງຕາມຄລິບເດີ. ນາງຈະພັບສົ້ນສອງສົ້ນເຂົ້າຫາກັນ ແລ້ວກໍພັບມ້ວນທາງກາງ ແລ້ວກໍຈັບກີບສອງຂ້າງ ແລ້ວພັບລົງໄປແບບນີ້ເລີຍ. ຫຼັງຈາກນັ້ນກໍເອົາເຊືອກ ຫຼືວ່າເຊືອກຟາງກໍໄດ້ມາມັດໄວ້ ມັດສາມບ່ອນ ແຈສອງແຈ ແລະ ທາງກາງອັນໜຶ່ງ ແລ້ວກໍເປັນອັນແລ້ວເນາະ. ເຂົ້າຕົ້ມມັດຂອງຂ້ອຍກໍຈະປະມານນີ້ເລີຍທຸກຄົນ. ນາງກໍຈະຫໍ່ໄປແບບນີ້ຈົນກວ່າມັນຈະເບິດ. ຫໍ່ຈົນເຂົ້າເບິດແລ້ວ ນາງກໍຈະເອົາໄປຕົ້ມ. ນາງຈະໃຊ້ເວລາຕົ້ມໄປປະມານ 3 ຊົ່ວໂມງ ຈາກນ້ຳຟົດ. ຕົ້ມດ້ວຍໄຟກາງ. ຕົ້ມໄປ ຕົ້ມໄປ ແລ້ວກໍໝັ່ນມາຈອບເບິ່ງ. ຖ້າຫາກນ້ຳແຫ້ງລົງ ກໍໃຫ້ມາເຕີມນ້ຳໃສ່. ໃສ່ນ້ຳໃຫ້ຖ້ວມມັດເຂົ້າຕົ້ມ. ຄາດແຫ້ງລົງແບບນີ້ ກໍໃຫ້ເຕີມນ້ຳໃສ່ອີກ. ແລ້ວກໍຕົ້ມໄປຈົນຄົບ 3 ຊົ່ວໂມງ. 3 ຊົ່ວໂມງຜ່ານໄປ ເຂົ້າຕົ້ມກໍສຸກດີແລ້ວ. ນາງກໍຈະມາໄຂເບິ່ງຂ້າງໃນວ່າເປັນແນວໃດ. ຂ້າງໃນກໍຈະເປັນແບບນີ້ເລີຍ. ສີງາມຂະໜາດເລີຍທຸກຄົນ. ໝາກຖົ່ວສຸກກຳລັງດີ, ໝາກກ້ວຍກະແດງກຳລັງດີເລີຍ, ແຕ່ວ່າຄວາມໜຽວ ຄືວ່າໜຽວຄັກຂະໜາດເລີຍທຸກຄົນ. ຈັບອອກຈາກຕອງກໍຍັງບໍ່ຢາກອອກປານໃດ. ຫຼັງຈາກທີ່ໄດ້ເຂົ້າຕົ້ມແບບນີ້ແລ້ວ ເອົາໄປກິນໄດ້ເລີຍ. ຜູ້ໃດຈະເອົາໄປກິນກັບນ້ຳຕານ ເອົາໄປຈ້ຳນ້ຳຕານກໍໄດ້ຄືກັນ ຫຼືວ່າຈະເອົາໄປໂຮຍໝາກພ້າວຂູດກໍໄດ້ເຊັ່ນດຽວກັນ. ແລ້ວຂ້ອຍຈະສາທິດໃຫ້ເບິ່ງເນາະວ່າໂຮຍໝາກພ້າວຂູດແບບໃດ. ໄປເລີ່ມໂຮຍກັນເລີຍ. ເອົາໝາກພ້າວຂູດໃຫ້ໄປໜຶ້ງກ່ອນ, ຈາກນັ້ນກໍມາປະສົມນ້ຳຕານໃສ່ ແລ້ວເອົາເກືອໃສ່ໜ້ອຍໜຶ່ງ. ຫຼັງຈາກນັ້ນກໍເອົາໝາກງາມາໂຮຍໃສ່ ຖ້າຜູ້ໃດມີ, ແລ້ວກໍຄົນທຸກຢ່າງໃຫ້ເຂົ້າກັນແບບນີ້ເລີຍ. ຫຼັງຈາກທີ່ຄົນເຂົ້າກັນດີແລ້ວ ນາງກໍຈະໄປຕັດເຂົ້າຕົ້ມ. ເຂົ້າຕົ້ມກຳລັງຮ້ອນໆແບບນີ້ເລີຍ ແລ້ວກໍໃຊ້ມີດຫັ້ນຕັດໃຫ້ເປັນຕອນນ້ອຍໆແບບນີ້ເລີຍ. ຖ້າຜູ້ໃດຢາກຕັດງາມໆ ໃຫ້ເອົາເຊືອກທີ່ມັດເຂົ້າຕົ້ມຫັ້ນມາຕັດກໍໄດ້ ຫຼືຈະເອົາເສັ້ນດ້າຍມາຕັດກໍໄດ້ຄືກັນ. ເຂົ້າຕົ້ມຈຶ່ງອອກມາບໍ່ເລະບໍ່ແຫຼວ. ຫຼັງຈາກທີ່ຕັດແລ້ວກໍເອົາມາຄົນກັບໝາກພ້າວຂູດທີ່ເຮົາປະສົມເຄື່ອງລຽບຮ້ອຍ ແລ້ວກໍເອົາໝາກງາລົງມາໃສ່ອີກ ແລ້ວກໍເປັນອັນແລ້ວ. ເຂົ້າຕົ້ມຕັດ, ເຂົ້າຕົ້ມມັດ, ເຂົ້າຕົ້ມໝາກກ້ວຍ ແລ້ວແຕ່ຄົນຊິຮ້ອງເນາະ.